ວ່າຕາມວ່ານະ ພະອາຈານເຮົາ ໝົດລະຕິປາດຸກນີ້. ໂອ້ ໝົດລະ. ນ້ອງເຮັດຫຍັງ? ຕົ້ມເຂົ້າ ຕົ້ມເຂົ້າອ້າຍ. ເຈົ້າ. ໄປເອົາໄຂ່ມາ ເອົາໄຂ່ມາ ພາກັນມາຕົ້ມມາຈືນກິນ. ແຕ່ລະຫ້າ ແຕ່ລະຫ້າ ພໍແລ້ວບໍ່? ຂອບໃຈ ພໍແລ້ວອ້າຍ. ນະ ເອົາແລ້ວ. ນ້ອງຝັ່ງນີ້ມີຈອມໃຈ ບຸນຍົງ ເຕົານ້ອຍ. ກິນກ່ອນ ໄຂ່ເດີ ໃຫ້ອັນ ໃຫ້ຜູ້ລະໜ່ວຍເດີ. ມີຕິກ ບຸນຫຼອດ ແມ່ເຖົ້າມີ ຈອມ ຍົງ ເຕົາ ບຸນຫຼອດ ແມ່ເຖົ້າມິດເດີ ຜູ້ລະໜ່ວຍເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນລະ ເອົາຜູ້ລະໜ່ວຍ. ແມ່ນຫຍັງນັ້ນ ຢາ? ຢາ. ຈອມລູກ ລູກ ລູກ ຈອມນອນຫຼັບ. ຢາ ອັນຢາສູບແມ່ເຖົ້າແພດ ລູກເອົາໄປໄວ້ໃສລູກ? ຮະ ນະ ນະ ອີຈອມ ລູກເຫັນອັນ ລູກເຫັນອັນຈອມເອົາໄປນີ້ ແລ້ວລູກເອົາໄປໃສລູກ? ແມ່ເຖົ້າແພດອັນຫາຍກໍໄປ ມາບອກອີ່ພໍ່ເດີ ອີ່ພໍ່ໄປເອົາໃຫ້ໄປ. ລູກເອົາໄປໃສ? ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ, ຖືວ່ານັບແຕ່ນີ້ຕໍ່ໄປພີ່ນ້ອງ ບ່າວບຸນນຳຈະຂໍອະນຸຍາດເອົາຄລິບເກົ່າລົງພີ່ນ້ອງເນາະ. ຂໍທາງ FC ຢ່າສູ່ຫຼົງເນາະ, ຢ່າສູ່ຫຼົງ ແລ້ວກໍຢ່າສູ່ຄິດວ່າ ອີຫຍັງ ຄລິບງົງຫັ້ນນະພີ່ນ້ອງເອີຍເນາະ. ເພາະວ່າຄືດັ່ງທີ່ບ່າວບຸນນຳໄດ້ເຄີຍເວົ້າໃນຄລິບກ່ອນທີ່ຈະແຕ່ງງານຂອງສາວລີເນາະ, ກໍຖືວ່າຈະໄດ້ຂໍອະນຸຍາດເອົາຄລິບຂອງສາວລີລົງໄປກ່ອນ ເພື່ອໃຫ້ມີຄົນຊ່ວຍເຫຼືອເນາະ, ເພື່ອໃຫ້ມີຜູ້ໃຫຍ່ໃຈບຸນຊ່ວຍງານແຕ່ງຂອງສາວລີ. ແຕ່ຄລິບ EP ທີ່ແລ້ວ ເຮົາກໍຮອດຄລິບທີ່ເຮົາສະຫຼຸບວຽກງານທີ່ບໍລິຫານຂອງສາວລີກໍຖືສຳເລັດ. ວັນນີ້ບ່າວນຳຂໍອະນຸຍາດເຊີນຊວນທຸກທ່ານຍ້ອນກັບພີ່ນ້ອງເນາະ ອະດີດ ແລ້ວກໍແບບຄລິບເກົ່າພີ່ນ້ອງເນາະ. ແນວໃດກໍໄດ້ຖ່າຍແລ້ວພີ່ນ້ອງ, ກໍຢາກໃຫ້ທຸກຄົນໄດ້ເຫັນວ່າສາວລີກໍຫຼັງແຕ່ງງານເນາະພີ່ນ້ອງ, ກ່ອນຈະແຕ່ງງານພີ່ນ້ອງເອີຍ ວ່າສາວລີກັບສາມີຂອງເຂົາເຈົ້າມີການເຮັດວຽກແບບໃດ ແລະ ບ່າວບຸນນຳໄດ້ທົດສອບອີ່ຫຍັງຕ່າງໆ ວ່າມັນຜ່ານຫຼືບໍ່ຜ່ານຫັ້ນນະພີ່ນ້ອງເອີຍເນາະ. ຈັ່ງໃດກໍຂໍຝາກໃຫ້ທຸກຄົນເຂົ້າໄປເບິ່ງເນາະພີ່ນ້ອງເນາະ, ຢ່າວ່າກັນພີ່ນ້ອງ, ເບິ່ງໝົດຄລິບເກົ່າປະມານສີ່ຫ້າຄລິບນີ້ແຫຼະພີ່ນ້ອງ, ແລ້ວກໍໄປພົບກັບຄລິບໃໝ່ຕອນຕໍ່ໄປເນາະພີ່ນ້ອງເນາະ. ເປັນຈັ່ງໃດເຮົາໄປຮັບຊົມພາບບັນຍາກາດນຳກັນເດີພີ່ນ້ອງ. ຄລິບເກົ່າພີ່ນ້ອງເອີຍ ຢ່າງົງເນາະ, ຢ່າງົງເດີພີ່ນ້ອງເນາະ. ຂໍອະທິບາຍກັບທຸກໆທ່ານວ່າ ຄລິບກ່ອນທີ່ສາວລີຈະແຕ່ງງານພີ່ນ້ອງເນາະ. ມື້ນີ້ກໍໄດ້ມາຢາມມາທາງພໍ່ແມ່ ແລ້ວກໍມາພັກຜ່ອນພີ່ນ້ອງເອີຍ. ບຸນມີກໍນັ້ນແດ່ໜ້ອຍໜຶ່ງ. ຈັ່ງຊັ້ນລະພີ່ນ້ອງເນາະ, ກໍຝາກ FC ຕິດຕາມ ແລ້ວກໍເປັນກຳລັງໃຈ, ເຖິງວ່າຈະເປັນຄລິບເກົ່າ ແມ່ນຫຍັງກະແຕ່ພີ່ນ້ອງເອີຍເນາະ, ກໍຂໍໃຫ້ເບິ່ງເປັນກຳລັງໃຈໃຫ້ບ່າວບຸນນຳພີ່ນ້ອງ, ເພາະວ່າໄດ້ດູແລສາວລີ ໄດ້ດູແລພີ່ນ້ອງທັງເມືອງເຮົາຫຼາຍໆຄົນພີ່ນ້ອງເອີຍ. ເຖິງວ່າຈະເປັນຄລິບເກົ່າ ແຕ່ກໍເປັນການທີ່ວ່າການເຄື່ອນໄຫວຂອງສາວລີກ່ອນແຕ່ງງານເນາະພີ່ນ້ອງເນາະ. ພາບບັນຍາກາດມັນຈະເປັນແນວໃດ ພວກເຮົາຮັບຊົມ ແລ້ວກໍເດີນທາງໄປນຳກັນເນາະທ່ານຜູ້ຊົມເນາະ. ອ້າວ ໂອ້ຍ ລົ້ມແລ້ວ. ເອົາ ວ້າວ ວ້າວ ນີ້ ພີ່ນ້ອງເອີຍເນາະ, ມື້ນີ້ກໍມາເຫັນຮ່ອງຮອຍຂອງອາຍົງ. ຍ່າງເດ້ຫວາ. ອ້າວ ຍ່າງເລີຍ. ເອົາ ລຸກຂຶ້ນເລີຍ ລຸກຂຶ້ນເລີຍ. ເອີຍ ເອີຍ ເອີຍ. ຢ່າ ມາໃຫ້ພໍ່ໄວ້ ນີ້ລູກ ລູກ ຢ່າ ເອີຍ ຢ່າ ໂອ້ຍ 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 ປາດໂທ້ ພຸ້ນວ່າ ວ່າຈະວ່າປາເກັ່ງກັນເນາະ ປາເກັ່ງແທ້ ລູກຫຼານທີ່ເລື່ອນນີ້ນະ ວ້າ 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 ປາດ ພີ່ນ້ອງເອີຍ ພຸ້ນນະ. ເພິ່ນໂຊຄວາມສາມາດຂະໜາດມື້ນີ້. ເອີ ອຸ້ຍ ລິຊິຕາ ລິຊິຕາ ປໍປູລະ ຂອງປູ ຂອງປູ ຂອງປູແຕກ ບໍ່ແຕກດອກ. ເຮີ້ຍ ເຮີ້ຍ ເພິ່ນຫ້າວຂະໜາດ ໂອ້ຍ ຢາ ເຮີ້ຍ ເພື່ອນຢູ່ປ່າຍ່າງເລາະແບບນີ້ບໍ່ໄດ້ເດ້ເນາະ. ເອີ ຢູ່ປ່າບໍ່ມີ ໂອ້ຍ ຢູ່ປ່ານີ້ ໂອ້ ພີ່ນ້ອງເອີຍ ຄິດຮອດລູກໆເນາະ ແຕ່ກະຈຳເປັນລະພີ່ນ້ອງເອີຍ ມັນຍ້ອນຄືນບໍ່ໄດ້ລະພີ່ນ້ອງເນາະ ມັນ ເຂົາເຈົ້າເລືອກເອງພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງ ພົບພາບບັນຍາກາດຂອງວຽກງານຂອງສາວຫຼີກ່ອນທີ່ວ່າຈະແຕ່ງງານເນາະທ່ານຜູ້ຊົມເນາະ. ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕົງເຫຼືອງພີ່ນ້ອງເອີຍເນາະ. ມື້ນີ້ເຮົາກໍມາເບິ່ງວ່າມີອີ່ຫຍັງເນາະ ທີ່ໝູ່ບ້ານເຜົ່າຕົງເຫຼືອງເຮົາພີ່ນ້ອງເອີຍ. ຈາວເຂົ້າອັນນີ້ນະ ຈາວເຂົ້າ. ເອີ ແມ່ເຖົ້າເຮົາເນາະ. ລີ ປາດຸກໝົດແລ້ວບໍ່? ບໍ່ ຄັນໝົດແລ້ວ ອ້າຍຊິອັນແບກເອົາອັນເຂົ້າໄປໃຫ້ຫັ້ນນະ ເອົາລົງ ອັນໄຂ່ຫັ້ນນະ. ເອີ ໜາວນີ້. ພະອາຈານໜາວ. ເອີ ໝົດແລ້ວຕິປາດຸກນີ້? ໂອ້ ໝົດລະ. ນ້ອງເຮັດຫຍັງ? ຕົ້ມເຂົ້າ ຕົ້ມເຂົ້າອ້າຍດາວ. ໄປ ໄປເອົາໄຂ່ມາ ໄປເອົາໄຂ່ມາ ພາກັນມາຕົ້ມມາຈືນກິນ. ນ້ຳມັນມັນວ່າລືມ ລືມ. ຢືນອີຕິກ ອີຕິກກໍມີຕິ. ເຮົາຕົ້ມກໍໄດ້ເນາະ ຕົ້ມແລ້ວມາຕຳແຈ່ວກໍໄດ້ນີ້ ໝາກເຜັດກໍມີລະ. ເຜັດກໍມີ. ເອີ ຕົ້ມຊ່າງບໍ່ ຕຳແຈ່ວນະ? ໄປ ໄປເອົາໄຂ່ ເອົາຖ້ວຍມາເດ້ ຫຼືວ່າເອົາເປັນອັນນັ້ນບໍ່ ເປັນແຕະເອົາບໍ່? ເອົາເປັນຖ້ວຍໄປແຫຼະ ໄປມາມັນກໍໝົດ. ລ້າງໄດ້ອັນນັ້ນ ລ້າງໄດ້ ມັນອ້ວຍ. ໂອ້ ເປັນຫຍັງຕິດ ເປັນຫຍັງຕິດແມ່ນບໍ່? ມັນແຫ້ງ ບໍ່ລ້າງມັນ. ກິນແລ້ວລ້າງ. ໄປ ສາວລີ. ໄປເຮືອນພຸ້ນເລີຍ ໄປເອົາຢູ່ເຮືອນພຸ້ນນະ. ບໍ່ໄດ້ກິນ. ຕອນໜ້ອຍນະ ສ້າງເຖາະ ເອົາລົງນອນນີ້ ເອົາ. ໂອ້ຍ ວາຍ ວາຍ ໄປກຽມໄປໂຮງຮຽນ ໄປໂຮງຮຽນ. ຈະໄດ້ສອນຢູ່ປ່າພີ່ ເອົາ ພີ່ນ້ອງເອີຍເນາະ. ຜູ້ໃດເອົາ? ຢາສູບ ວ່າ ອໍ ຢາສູບອັນແມ່ເຖົ້າແພດ ຜູ້ໃດເອົາ? ຈັກ ບໍ່ເຫັນ. ອີແມ່ເອົາໄປໃສ? ອັນໂຕໃຈ ຊອກເບິ່ງກໍບໍ່ເຫັນ. ອ້າວ ໄປໃສວະ? ເຮີ້ຍ ອີຈອມ ນ່າ ອີຈອມ. ໂອ້ ເບິ່ງ ຮູ້ລະ ອີຈອມເອົາເດີ ດຽວຊິໄປເອົາມັນມາເດີ. ອ້າວ ຢ່າໄປສູບຢາເດ້ຈອມ ບອກມັນເດີ ຢ່າໄປສູບຢາເດ້. ບໍ່ເຫັນອ້າຍ. ອ້າຍໄປຖາມເອງ ແລ້ວເບິ່ງ ບໍ່ໃຫ້ລູກສູບຢາເດັດຂາດເດີ. ເນາະ ຈັ່ງຊີ້ລະເນາະ. ມາເນາະ ຂຶ້ນມາເທິງນີ້. ເອີຍ ພີ່ນ້ອງເອີຍ ຈັ່ງຊີ້ແຫຼະ. ອ້າວ ຈັກຄົນຢູ່ຫັ້ນນະ? ໜຶ່ງ ສອງ ສາມ ສີ່ ອ້າຍຄູນ ບ່າວຈັນ ສາວລີ ເອົ້າ ອະຢາ ເຂົາໄຂ່ນີ້ເປັນອັນນີ້ ແມ່ເຖົ້າແພດ ໝົດແລ້ວອ້າຍ ອ່ະ ຫ້າໜ່ວຍ ອ່ະ ເທື່ອລະຫ້າ ເທື່ອລະຫ້າ ພໍແລ້ວບໍ່? ຂອບໃຈ ພໍແລ້ວອ້າຍ. ນະ ເອົາເລີຍ ນ້ອງຝັ່ງນີ້ມີ ຈອມໃຈ ບຸນຍົງ ເຕົານ້ອຍ ນີ້ລະນ້ອງ ບຸນຍົງ ຈອມໃຈ ເຕົານ້ອຍ ຕິກ ບຸນລອດ ແມ່ເຖົ້າມີ ແມ່ເຖົ້າມີຕຶມ ນະ ປະຢັດເອົາພີ່ນ້ອງເອີຍ. ຕິກຊິເອົາຄົວເດ້ ຕິກຊິໄປປ່ານຳມັນນີ້ນະ ກຽມເຄື່ອງໄປປ່າ. ເອົາ ຕົ້ມນີ້ກິນກ່ອນ ໄຂ່ເດີ ໃຫ້ອັນ ໃຫ້ຜູ້ລະໜ່ວຍເດີ. ມີຕິກ ບຸນລອດ ແມ່ເຖົ້າມີ ຈອມ ຍົງ ເຕົາ ບຸນລອດ ແມ່ເຖົ້າມິດເດີ ລະໜ່ວຍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນລະ ເອົາລະໜ່ວຍ. ມີຫຍັງນັ້ນ ຢາ ຢາ ເອົາໜ້ອຍ ໄປທຸງສັ້ນກໍສັ້ນ. ຕອນນີ້ສາວລິ ສາວຕິກເພິ່ນກະຂໍບ່າວບຸນນຳເມື່ອວານວ່າຊິໄປ ແຕ່ວ່າມັນຄ່ຳ ພີ່ນ້ອງ ບໍ່ໄດ້ໄປເນາະ. ຜົມສາວຕິກຢ່າຕັດເດີ ຢ່າໃຫ້ມັນໃຫຍ່ເດີ ໃຫ້ມັນຍາວເດີ ມັນເລີ່ມຊິງາມແລ້ວນະ. ເອ ອັນເບິ່ງ ລູກບໍ່ເຮັດລະລູກ ເບິ່ງລູກ ອັນ ໃຫ້ລູກກິນເຂົ້າກິນນ້ຳປົກກະຕິເດີ. ນ້ອງຊິໄປຮອດທາງຫ້ວຍມຽງ ຫ້ວຍສົງ ໄປນ້ຳມຽງ ຮອດນ້ຳມຽງ. ເດັກນ້ອຍຢ່າຊວນເຂົາໄປເດີ ໄປລະ ໄປຢ້ານມັນ ໄປຢ້ານໄປຫາບັກວາດ. ໃຫ້ຫຍັງບໍ່ດື້ກັນບຸນລອດ. ເຫັນບໍ່ ອີພໍ່ເຈ້ຍມາ ເຫັນບໍ່ ສາວເຈ້ຍມາ ມານີ້ເອີຍ ເອີຍ ມາເຈ້ຍ. ເອີ ເນາະ ບໍ່ມີເຫື່ອສູບ ຈອມໃສ ຈອມລູກ ລູກ ລູກ ຈອມນອນຫຼັບ. ຢາ ອັນຢາສູບແມ່ເຖົ້າແພດ ລູກເອົາໄປໄວ້ໃສລູກ ຮະ ນະ ນະ ອີຈອມ ລູກເຫັນອັນ ລູກເຫັນອັນຈອມເອົາໄປນີ້ ແລ້ວລູກເອົາໄປໃສລູກ ແມ່ເຖົ້າແພດອັນຫາຍກໍໄປ ມາບອກອີພໍ່ເດີ ອີພໍ່ໄປເອົາໃຫ້ໄປ ລູກເອົາໄປໃສ ລູກແມ່ ນະລູກ. ຈອມນອນຫຼັບຢູ່. ໂອ້ຍ ບໍ່ນອນບໍ່ອຶດຫຍັງດອກ ບໍ່ໝົດ. ເຮັດຊັ້ນ ເອີ ເຮັດຊັ້ນເອີ ນີ້ ຊັ້ນນີ້ ໂອ້ຍ ໄຂ່ແຕກ ໄກ່ເນຍ ໂອ້ ໄຂ່ໄກ່ແຕກເນາະ. ຕົກໄກ່ນະ ຕົກໄກ່ເຮັດແຕກ ຈັກໜ່ວຍ ໂອ້ ໜ່ວຍດຽວ ໄກ່ເກຍ ຢ່າເຄຍເດີເນາະ. ນີ້ໄກ່ບັກຫຼາຍພີ່ນ້ອງເອີຍ. ອາຍົງ ມື້ນີ້ພໍ່ພາໄປຕະຫຼາດເດີ ມື້ວານນີ້ພໍ່ຊິໄປ ພາໄປແລ້ວພວກລູກບໍ່ຢູ່. ໂອ້ ແມ່ເຖົ້າມີນີ້ ດຽວນີ້ບໍ່ເກີນຕັ້ງຮອດໄຟພີ່ນ້ອງ ບໍ່ມີຮອດກິນໄຟເລີຍ. ຕອນນີ້ ບໍ່ ຕື່ມເຊີນໜ້ອຍໜຶ່ງກ່ອນ ຖ້າອັນໄດ້ຢາສູບໄປໃຫ້ອັນແມ່ເຖົ້າແພດກ່ອນ ເພາະແມ່ເຖົ້າແພດດ່າອີພໍ່ນີ້ ໄປ ລູກເອົາໄວ້ໃສລູກ ຫຶ ນະ ລູກໄວ້ໃສ ບອກອີພໍ່ເດ້ ໄປ ບອກອີພໍ່ເດ້ ໄປ ນະ ແລ້ວລູກເຫັນອັນຈອມເອົາໄປໄວ້ໃສ? ເຫັນເດ້. ຢູ່ໃສ? ຢູ່ກະຕ່າ. ຈານລູກນີ້ ນີ້ນະ ແລ້ວຈອມສູບຢານີ້ ບໍ່ສູບຕິ? ແລ້ວເອົາໄປເຮັດຫຍັງເນຍ? ຂ້າວເຮືອບຸນຫຼອດ. ຮະ? ຈອມຈະເອົາໄປເຮັດຫຍັງ? ລູກບໍ່ຕ້ອງສູບຢາເດີ ຍິນບໍ່? ເດັດຂາດ ຢ່າໄປສູບຢາເດີຈອມເດີ ລູກ ແລະລູກກໍບໍ່ຕ້ອງໄປລັກອີກເດີ ຢ່າໄປຊອກລັກລູກໂຈະຂອງເຂົາ ມັນບໍ່ດີ. ດີບໍ່ດີລາວ ມື້ວານ ມື້ນັ້ນກໍແມ່ນ ເຂົາບອກວ່າແມ່ນລູກຕິລັກນະ. ໂອ້ ຢ່າໄປເຮັດເດ້ແບບນີ້ນະ. ຕາຍ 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 ພີ່ນ້ອງ ເອົາໄປມາກໍຊິແມ່ນເກີດພາກັນເປັນຂີ້ລັກຂະໂມຍໝົດລະບັດນີ້. ໄດ້ເຊື່ອນ້ອງມຸກ ນ້ອງມຸກມາສອນ ພີ່ນ້ອງເອີຍເນາະ. ນ້ອງມຸກມາສອນແທ້ໆລະແນວນີ້. ໂອ້ ບໍ່ໄດ້ ບໍ່ໄດ້ ພີ່ນ້ອງເອີຍເນາະ. ຕາຍ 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 ຈະໄດ້ບອກນາງລີຕື່ມກ່ອນ. ຢ່າ ລີ ອີຈອມບອກມັນແດ່ ບໍ່ຕ້ອງຂີ້ລັກເດີ ໄປລັກຢາແມ່ເຖົ້າແພດນີ້ ໄປເຊື່ອໃຫ້ພຸ້ນນະ. ແນ່ ແມ່ນນີ້ບໍ່? ເອີຍ ເອີຍ ບໍ່ໄດ້ຍິນລະ. ຢ່າ ເຈົ້າກໍເຈົ້າຫຼາຍ ເຈົ້າເທື່ອໜ້ອຍກໍບໍ່ວ່ານີ້. ອັນນີ້ບໍ່? ອັນນີ້ແມ່ນບໍ່? ແມ່ນເນີ ແມ່ນແຫຼະ. ອີຈອມ ຈອມເອົາໄປ ເທື່ອໜ້າມ້ຽນໄວ້ເດີ. ຕົວເອງນອນກໍບໍ່ຕ້ອງນອນຫຼັບຫຼາຍ. ໂອ້ ນອນຫຼໍ່ໆ ຄັນລັກເຄື່ອງບໍ່ເຫັນ. ພີ່ນ້ອງ ນ້ອງເອົາໄປເທິງແມ່ນເປື້ອນນີ້ ໃຫ້ເທິງນີ້. ແມ່ເຖົ້າແພດນີ້ບໍ່ຕົວະເດ້ພີ່ນ້ອງເອີຍ. ອີຈອມ ອີຈອມເປັນຜູ້ເອົາເດີ. ໂອ້ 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 ພີ່ນ້ອງ ໄດ້ລະມັດລະວັງແຫຼະພີ່ນ້ອງເອີຍ. ຢ່າວ່າເດ້ ເຂົາຕ້ອງເລື່ອງບໍ່ ຂີ້ລັກດຽວນີ້ມີແລ້ວເດ້. ນາງມຸກນະພີ່ນ້ອງເອີຍ ມາສອນເຂົາເຈົ້າເນາະ ນາງມຸກຕົວການເດ້. ມັນໄດ້ເຊື່ອອີມຸກ ອີມຸກມາສອນເຂົາ ມາສອນເຂົາ ອີມຸກ ອີມຸກນີ້ບໍ່ດີເດ້ ອີມຸກນີ້ຂີ້ຕົວະອີກເດ້ ອີມຸກນີ້ ຕົວະ. ດີບໍ່ດີຫັ້ນເຮຍ ດີບໍ່ດີຫັ້ນ ລາວບອກວ່າຫັ້ນ ມື້ນັ້ນຕ້ອງແມ່ນອີມຸກແທ້ລັກເນາະ ລັກໄປພໍ່ມັນບໍ່ຈັກເນາະ. ໄປຫ້ວຍສີນາຕິ. ວ່າຊິໄປຫ້ວຍນ້ຳຊົງຫັ້ນ ລະໄປບອກອີນູນຫັ້ນມາເອົາອັນ ນ້ຳມັນ. ນີ້ໝໍຊິໄດ້ຈູດແລ້ວກໍເນາະ. ໝໍຊິຈູດແລ້ວກໍມັນ ຄັນວ່າແຫ້ງແລ້ວກໍເດືອນ 3 ມັນເດືອນ 4 ໝົດເດືອນ 4 ໄປແລ້ວກໍໄດ້ຈູດແລ້ວໃດ໋. ໄດ້ຈູດ. ຈູດແລ້ວກໍແມ່ນ ຈູດແລ້ວກໍຫຼິ້ນສົງການ ຫຼິ້ນສົງການແລ້ວເນາະ ແລ້ວກໍມາສຽບມັນບັດນີ້ ສຽບມັນ. ສຽບມັນຫັ້ນ. ອັນບັດຈູດນີ້ເອົາມາຄົນຫຼາຍ ຢາຍ ຢາຍ ຄູນແຫຼະ. ຢາຍຄືກັນເນາະ. ຢາຍຄືກັນ. ແລ້ວພວກອີລີກັບນາງລີນີ້ ລາວໄປຟັນຕື່ມບ່ອນທີ່ວ່າບໍ່ໄດ້ຟັນນະເນາະ. ຟັນເຮັດຕື່ມສອງຄົນ ມັນໃຫ້ມັນໄດ້ຫຼາຍເດີ ໄດ້ຫຼາຍ. ອັນບ່ອນອັນປ່າກ້ວຍນະ ຕໍ່ຈາກອັນບ່ອນເຮົາບໍ່ໄດ້ຟັນນະ ຈຸດນີ້ໄປຟັນເນາະ ສອງຜົວສອງເມຍໄປຟັນເນາະ. ຟັນຢູ່ຫັ້ນແຫຼະ. ບ່າວບຸນນຳຈະວາງວຽກພີ່ນ້ອງເອີຍ ບັດມາຢູ່ເປັນຈຸເປັນເຕົ້າກ່ອນ. ໂອ້ ເພິ່ນກະຊື້ຂອງກິນຊື້ຫຍັງມາໃຫ້ອັນແມ່ເຖົ້າເດ້ ຮູ້ວ່າແມ່ເຖົ້າຊິໄປປ່ານະ. ໄປປ່າ. ຮູ້ແມ່ເຖົ້າໄປປ່າ ເພິ່ນກະຊື້ ອີຫຍັງເກາະ ວານນີ້ນະ ຫຼາຍອັນເດ້. ຕົ້ມໄຂ່ຫັ້ນ ມື້ຊ່ວຍອາດຊິໄປອອກຕະຫຼາດ ອາດຊິໄປພັກພັນ ເອົາຫຍັງມາກິນນະ. ດຽວນີ້ຫັ້ນມີອັນ ແມ່ເຈວອນ ເພິ່ນສົ່ງເງິນມາ 200 ຫຼຽນ ຖືກຢູ່ 4 ລ້ານປາຍ ແລ້ວຊິໄປຊື້ອັນຫົວອາຫານໃຫ້ໄກ່ແດ່ ແລ້ວກໍຊື້ຂອງກິນໄວ້ໃຫ້ເຮົາແດ່. ອາດຊິພາເດັກນ້ອຍອອກໄປແລ້ວ ນ້ອງເຝົ້າເຮືອນຖ້າເດີ. ຄັນເຮົາໄປໝົດກໍສ່ຳວ່າບໍ່ມີໃຜເຝົ້າເຄື່ອງເນາະ. ຈັກໜ້ອຍເຂົາຊິມາມ້ຽນໄມ້ນີ້ ມ້ຽນໄມ້ເອົາລົງມາລຸ່ມພີ້ ແລ້ວເຂົາຊິເອົາລົດມາດຸດຕື່ມ ດຸດແລ້ວກໍແມ່ນປຸກເລີຍບັດນີ້ ປຸກເຮືອນບັດນີ້ ເຮົາກໍຊິມີເຮືອນຢູ່ແລ້ວບັດນີ້ນະ. ຢາກເຫັນເລີຍເນາະ ເປັນເຊິ່ງໃດເນາະ. ມື້ຄືນນີ້ ໂອ້ ຄູນບໍ່ຢາກຫຼັບມື້ຄືນ ໄປບ້ານຊຽວລິນຫັ້ນມາ ຢູ່ອັນແຈ້ງໜ້ອຍໜຶ່ງກໍມາຈະຮອດ. ໂພງເພັງມາ ມາຮອດນີ້ ບໍ່ໄດ້ເມົາເຫຼົ້າຕິ? ຢ່າສູ່ໄປກິນຢາເດີ ຢາໝາຄັນເຂົາໃຫ້ກິນບໍ່ກິນເດີ ກິນແລ້ວມັນເຮັດໃຫ້ເຮົາຕາຍໄວເດີ ມັນເຮັດໃຫ້ເຮົາເຈັບເນາະ. ບໍ່ໄດ້ກິນຕິ? ໄປຫຼິ້ນນຳເຂົາຫັ້ນ ເຂົາກິນເບຍນີ້ ເຂົາເອົາຢາໃຫ້ກິນກໍບໍ່ຕ້ອງກິນ ເຂົາເອົາຫຍັງ ໂຕສີແດງໆໃຫ້ກິນບໍ່ຕ້ອງກິນເດີ. ແລ້ວນີ້ແລ້ວສອງຜົວເມຍເຂົາ ບໍ່ແມ່ນເຂົາເຮັດບຸນ ເຂົາເຮັດດອງ. ເຂົາເຮັດບຸນວານ ເຂົາເຮັດດອງເມື່ອວານນີ້ ເຂົາເຮັດດອງ. ຜູ້ຊ່ວຍຕາເວັນຮີແລ້ວ ເຂົາບອກ 7 ໂມງວ່າເຂົາບໍ່ໄດ້ໄປ ອັນໄປແລ້ວກໍຫຼິ້ນນຳເຂົາຫັ້ນ. ອັນນີ້ໄປຄ່ຳມືດ. ແກ່ນ້ອຍເສຍແລ້ວ. ເຄຍ ບໍ່ແມ່ນເສຍ ເຄຍຂີ້ດິນ ເຄຍຂີ້ດິນ. ມັນໜ້າແລ້ວເຂົາບອກໝົດແລ້ວ ເຂົາເຮັດດອງແລ້ວໄປຫາຫຼິ້ນນຳເຂົາຫັ້ນ. ເພາະວ່າຢູ່ບ່ອນໝໍບ້ານແລ້ວກໍມາຫຼິ້ນກິນເບຍແລ້ວກໍໜີໄປຫຼັບ. ມື້ນີ້ແຫຼະເຂົາໄປງັດມັນ. ອັນອີ່ພໍ່ຫວານຫັ້ນບໍ່ໄດ້ໄປງັດຢູ່ ຢູ່ຫ້ວຍອັນ ຫ້ວຍວ່າເກົ່າແນ່. ບໍ່ແລ້ວຫຼອກ ຍັງຫຼາຍ ພໍ່ຖາມຊ້ຳເທື່ອບໍ່ໄດ້ໄປງັດ. ບັດນັ້ນອາດຈະຄືໄປຮືເທີ ໂອ້ ນີ້ ບໍ່ກັບໝໍ່ໆເນາະ ເນາະ ເຫັນບໍ່ ນີ້ສະຫວ່າງຫັ້ນ ເຫັນໝໍ່ໆໜຶ່ງ ອາດຊິປຸກເຮືອນນ້ອຍອາຢູ່ເທິງເດີ ຜູ້ນ້ອງລະຢູ່ລຸ່ມນີ້ ອາຢູ່ເທິງ. ແລ້ວກໍສາລີກໍເອົາຜົວມາຢູ່ນຳ ອ້າຍຄູນກໍເຮັດວຽກ ມີເຮືອນແລ້ວ ມີເງິນແລ້ວກໍຊອກເອົາເມຍ ຊອກເອົາເມຍ ເນາະ. ເອີຍ ເອົາເມຍບໍ່ເອົາ ບໍ່ເອົາ. ເອົາວ່າ ເອົາລະ ບໍ່ເອົານະ ຄັນບໍ່ເອົາກໍຢູ່ເປັນໂສດໄປເນາະ ຢາກໄດ້ຫຍັງກໍຊື້ເນາະ ໄດ້ຫຍັງກໍຊື້ ຄັນໄດ້ເງິນລະ. ສ່ວນອ້າຍນີ້ຢູ່ເທິງຫັ້ນຊິໄດ້ຕັ້ງໂຮງຮຽນ ໂຮງຮຽນແລ້ວກໍສອນຈຸເດັກນ້ອຍນີ້ ແຕ່ລະມື້ນະ ໃຫ້ເຂົາເຂົ້າໂຮງຮຽນນີ້ເລີຍ ຮຽນຢູ່ປ່າເຮົານີ້ເລີຍ ປ່ານີ້ ໄປບ້ານມັນ ເຂົາບໍ່ຢາກໄປຮຽນນີ້ເອົາເນາະ. ຮຽນເພາະວ່າໃຫ້ມັນໄດ້ນັບເລກນັບຫຍັງເປັນ. ອີຍົງລຸກຕື່ນແລ້ວ ຕື່ນໝົດແລ້ວ. ແລ້ວນ້ອງກຳກັບເບິ່ງບອກລູກແດ່ ຢ່າຂີ້ລັກເດີ ໂດຍ ຂີ້ລັກມັນບໍ່ດີ ແມ່ບໍ່ມັກວ່າຊີ້. ຊິເອົາຫຍັງ ຢາກໄດ້ຫຍັງຂໍເອົາ ເຮັດເປັນຄົນຂີ້ລັກບໍ່ດີ ເຫັນບໍ່ ຄືພໍ່ຄຳນ້ອຍນະ ຜູ້ໃດກໍບໍ່ມັກແມ່ນບໍ່? ຄົນທີ່ເດີກໍບໍ່ມັກ ອ້າຍອີກຄົນກໍວ່າບໍ່ມັກ ອ້າຍຄົນກໍບໍ່ມັກນະ. ມັນເປັນສະດັນຂີ້ລັກແທ້ນີ້ ຕົວະຕິ? ບໍ່ຕົວະອ້າຍ ເນີຄຸນ ຕົວະນີ້ ຫຼືວ່າແທ້? ຕົວະແລ້ວບັກຄຳນ້ອຍແລ້ວ ໂອ້ຍ ເອົາລະ ເອົາໄປພຸ້ນ ໄປຫາບັນນາແວ່ນ. ຊ່າງເຖາະ ເຂົາກໍເຂົ້າປ່າເຂົ້າໄປນັ້ນນັ້ນແຫຼະ ເຮົາອີ່ພີເຮົາກໍຊ່າງເອົາ ເຂົາມາເຮົາກໍຕ້ອນຮັບ ບໍ່ກໍຢູ່ຂອງກິນໃຫ້ເຂົາເອົາ. ເມື່ອຄືນນີ້ແລ້ວພໍ່ເຖົ້າຫຼັບ ໂອ້ຍ ເມື່ອຄືນນີ້ຕາຍໃຫ້ຄວັນໝົດ ພໍ່ເຖົ້າ ໂອ້ຍ ດາວອາປາໂຮມ ພໍ່ເຖົ້າຈັນ ບໍ່ເປັນໄຂ້ຕິ? ຄັນເປັນໄຂ້ແລ້ວບອກອ້າຍຊິເອົາຢາກິນເດີ. ຢາສູບກໍບໍ່ ໂອ້ຍ ບໍ່ມີຢາສູບ ສູບຢາເຢັນກໍຈາງແຫບຄໍ. ເພິ່ນວ່ານະ ສູບຢາເຢັນແຫບຄໍ. ຈຸເດັກນ້ອຍຫັ້ນພະຍາຍາມບໍ່ໃຫ້ສູບຢາ ສູບຢາມັນເປືອງ ມັນ ເປືອງ ຄືແຕ່ເຮົານີ້ມັນຕິດໄປແລ້ວເນາະ ເຮົາອອກບໍ່ໄດ້ເນາະ ໄອ້ຄຸນເນາະ. ເດັກນ້ອຍນີ້ບໍ່ໄດ້ຕິດແລ້ວກໍບໍ່ໃຫ້ເຂົາສູບ ສູບມາມັນບໍ່ດີ. ຄືສາລີນີ້ ຜົວນີ້ສູບຢາເນາະ. ຜົວນີ້ສູບຢາ ສູບນຳກັນພີ່ນ້ອງເອີຍ ບໍ່ມີອັນຕິ. ຜົວເຮົານີ້ມັນວ່າ ແລ້ວເຮົາ ມັນແດດແດ່ ຮ້ອນ ແລ້ວກະຊື້ຢາສູບເອົາມາແລ້ວຈິກ ແລ້ວສູບ ສູບໝົດກະຖິ້ມ. ແລ້ວເອົາເມີຫັ້ນມາສູບ ໝົດກະຖິ້ມ. ແລ້ວກໍເອົາເມີຫັ້ນສູບ ໝົດກະຖິ້ມ. ແລ້ວເຮົາບໍ່ເວົ້າ. ສູບຫຼາຍນີ້ ມັນສູບຫຼາຍ ພຸ້ນລະ ຍັງວ່າເຮັດຊັ້ນນັ້ນແທ້. ແລ້ວສູບແຕະໜຶ່ງກໍໝົດ ແວ່ນຖິ້ມ ແລ້ວເອົາເມືອຫັ້ນຈິກ ຖອກອີກ ສູບອີກ. ມັນວ່ານີ້ນ້ອງເບິ່ງ ນ້ອງກໍບໍ່ເວົ້າ. ນັ້ນເດີ ຄັນຂອງກິນນັ້ນ ຄັນບໍ່ພໍ ຍ່າງເຮົາໄປເອົາເດີ. ໄອ້ວ່າຫັ້ນແຫຼະ ໄຂ່ນະ. ຍອດບຸນເດ້ ເບິ່ງອັນຕຳບໍ່ ແຈ່ວຍອດບຸນ ຍອດບຸນຕຳ ໄປ ໄປ ໄປເອົາໄປ ມາ ໄປ ໄປເອົາຍອດບຸນ ເອົາຍອດບຸນກ່ອນພີ່ນ້ອງ ມາເລີຍ ມາ. ເພາະວ່າຍອດບຸນນີ້ກະນີ້ແຫຼະພີ່ນ້ອງເອີຍ ບາງຄົນວ່າຫາກິນນຳເຜົ່າຕົງເລື່ອງ ຫາກິນນຳຄົນປ່າ ກະຕ່າງຄົນຕ່າງຫາແຫຼະພີ່ນ້ອງເອີຍເນາະ. ຂະໜາດເຂົາມາຂາຍ ເຮົາກໍຍັງມາແບ່ງກັນພີ່ນ້ອງເອີຍເນາະ. ແບ່ງເຮົາເອົາເງິນຊື້ ມາແບ່ງເຂົາກິນ. ຄົນຂີ້ອິດສາມັນກໍອິດສາໄປ ຢ່າຟ້າວຕາຍເດີ. ໃຫ້ລໍເບິ່ງຄວາມສຳເລັດຂອງບ່າວບຸນນຳ ຂອງເຜົ່າຕົງເລື່ອງຕໍ່ໄປເດີ. ນ້ອງ ອັນມາສ່ຳນີ້ແຫຼະນ້ອງ. ຈຸນັ້ນໄປປ່າ ບໍ່ຖ້າເຂົາກໍໄດ້ກິນຫຍັງກໍໄດ້ເດ້ເນາະ. ແນວໃດເຂົາກໍຊິໄປປ່າເນາະ. ພວກນ້ອງຫຼາຍຄົນເອົາສາມ ອ້າຍຊິເອົາສອງເດີ. ໂດຍ. ເພິ່ນເອົາສາມ ອ້າຍເອົາສອງນີ້. ໂດຍ. ເຫັນບໍ່? ອ້າຍກັບເອື້ອຍນີ້ນະ ນ້ອງເອີຍ ຊິລະ. ຖືວ່າຈັ່ງຊັ້ນເນາະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.